ຊື່ແນວໃດເຈົ້າ? ການີ. ສາວກັນ ພີ່ນ້ອງເນາະ. ສາວການີ. ສ້າງຄອບຄົວແລ້ວບໍ່? ຍັງ. ຍັງໂສດຢູ່. ສາວກັນ ພີ່ນ້ອງ ສາວໂສດ ສາວບ້ານຫ້ວຍສວານເນາະ. ພາສາຜູ້ໄທກໍເຂົ້າໃຈດີເນາະ. ເຂົ້າໃຈຢູ່. ສາວບ້ານປ່າ ແລະ ສາວກັນເນາະ. ກັບສະບາຍດີ FC ທຸກຄົນນະ. ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ. ວິດີໂອນີ້ກໍເຮົາມາຕໍ່ທີ່ບ້ານຫ້ວຍສວານເນາະ ເມືອງວິລະບູລີ ແຂວງສະຫວັນນະເຂດນະ. ມາຕິດຕາມຮັບຊົມພາບ ເກັບເອົາພາບບັນຍາກາດການດຳລົງຊີວິດມາຝາກພີ່ນ້ອງເຊັ່ນເກົ່າເຊັ່ນເຄີຍເນາະ. ສະບາຍດີແມ່ເຖົ້າ. ໄປຊິເລີ? ເອົາຫຼານ. ຊິໄປເອົາຫຼານ. ນີ້ບໍ່ເຮືອນນະ? ນີ້ເຮືອນ ເບິ່ງເຮືອນຫຼານເອີຍ. ສູ້ຊົນໄປແລ້ວແມ່ເຖົ້າເອີຍ. ເຮືອນເພິ່ນກໍຍັງຫຼັງເລັກໆນະພີ່ນ້ອງ ສ່ວນຫຼາຍໝູ່ບ້ານນີ້ເນາະ ຫຼັງນ້ອຍໆ ບໍ່ໃຫຍ່ປານໃດເນາະ. ລາວຊິໄປເອົາຫຼານລາວແມ່ເຖົ້າພຸ້ນ. ຫຼານໄປຫຼິ້ນກາງບ້ານພຸ້ນບໍ່? ນີ້ເນາະພີ່ນ້ອງ ຖືວ່າຫາຍາກຊິໄດ້ຊັ້ນນີ້ເນາະ ຫາຍາກໄດ໋ພີ່ນ້ອງເອີຍ ຫຼາຍເນາະ. ເຮືອນຫຼັງເລັກໆ. ເອົາເລີຍ ເຊີນແຊບ. ໂອ້ ກຳລັງກິນເຂົ້າເນາະ. ໄດ້ຫຍັງ? ໄດ້ຫຍັງກິນ? ແກງຜັກເນົ່າ ແກງຜັກຂະ. ກິນກັນພ້ອມໜ້າພ້ອມຕາຫຼາຍຄົນພີ່ນ້ອງ. ມາແຕ່ຊິເລີນີ້ ແຕ່ໄປຫຼິ້ນ. ເອົາລູກເອົາຫຼານໄປຫຼິ້ນເນາະ. ກິນເຂົ້າພ້ອມໜ້າພ້ອມຕາກໍແຊບພີ່ນ້ອງເອີຍ. ຫຼັກໆເນາະ ສ່ວນຫຼາຍ ແກງຜັກຂະ ແກງໜໍ່ໄມ້ນີ້ແຫຼະພີ່ນ້ອງ ບ້ານເຮົາເນາະ. ເຂດຊົນນະບົດນີ້ພີ່ນ້ອງເອີຍ ນີ້ ມາມີເຂົາດົກໆເນາະ. ເສັ້ນທາງກໍຍັງເປັນທາງທຳມະດານະ ແບບບ້ານໆ ລຽບງ່າຍພີ່ນ້ອງ ໝູ່ບ້ານເຂດນີ້ເນາະ. ນ້ອງເອີຍ ມື້ນີ້ກໍເກັບເອົາພາບບັນຍາກາດຂອງບ້ານຫ້ວຍສວານເນາະ ມານຳສະເໜີເລື່ອງລາວວິຖີຊີວິດຂອງເຂົາເຈົ້າເນາະ. ຢູ່ແບບລຽບງ່າຍສະຫງົບດີພີ່ນ້ອງ. ເຮືອນຊານລານແປກະບໍ່ໃຫຍ່ປານໃດເນາະ. ໝູ່ບ້ານເຂດນີ້ກໍກວ້າງເຕີບໄດ໋ພີ່ນ້ອງ ກວ້າງເຕີບເນາະ ເນາະ. ອັນນີ້ເປັນຊານເລົ້າ ເລົ້າຂອງເຂົາເຈົ້າ. ອັນນີ້ເປັນເລົ້າເຂົາເຈົ້ານະພີ່ນ້ອງເນາະ. ເລົ້າເຂົາເຈົ້ານີ້ ນີ້ກໍເປັນເຮືອນເນາະ ເຮືອນເຂົາເຈົ້ານະພີ່ນ້ອງ. ໂຕນີ້ກຳລັງເລີ່ມສ້າງນີ້ເນາະ ບໍ່ທັນໄດ້ແລ້ວສຳເລັດເນາະ ບໍ່ທັນໄດ້ແລ້ວສຳເລັດຄັກນະພີ່ນ້ອງເອີຍ. ເຂົາເຈົ້າມາປູກເນາະ ໃນກາງບ້ານພີ່ນ້ອງ. ເວລາມັນປົ່ງໄມ້ເນາະ ອ່ອນໆນີ້ ເຂົາກໍເດັດໄປອ່ອມໄປແກງ ຫຼືວ່າເຮັດຄັນສົ້ມຜັກເນາະ ກໍໄດ້ປະໂຫຍດຫຼາຍຢ່າງເດ້ທຸກຄົນເນາະ. ເປັນໝູ່ບ້ານທີ່ໃຫຍ່ເຕີບເດ້ພີ່ນ້ອງ ຄືຊິຮອດ 100 ຫຼັງຄາພຸ້ນແຫຼະເນາະ. ແຕ່ກໍຍັງໃຊ້ວິຖີຊີວິດແບບດັ້ງເດີມເນາະ ຢູ່ແບບລຽບງ່າຍພີ່ນ້ອງ ຊາວບ້ານຫ້ວຍສວານນີ້ເນາະ. ຫຼັກໆກະເຂົາເຈົ້າປູກມັນນະ ຊ່ວງນີ້ອາຊີບເຂົາເຈົ້າເນາະ ປູກມັນ ເຮັດໄຮ່ ເຮັດໄຮ່ພີ່ນ້ອງ ໄຮ່ເຮັດສວນເນາະ ໄຮ່ໄປສວນແລ້ວ ນີ້ເລົ້າເຂົ້າເຂົາເຈົ້າເນາະ. ບາງເຮືອນ ບາງເຮືອນ ບາງບ້ານກໍຍັງຕຳເຂົ້າຢູ່ພີ່ນ້ອງເອີຍ. ເນາະ ນ້ຳນີ້ສ່ວນຫຼາຍເຂົາຈະຖັງເອງເນາະ ຖັງເອງ ບໍ່ມີໂຄງການມາລົງເດ້ ໝູ່ບ້ານ ຖັງເອງເນາະ. ເປັນເຮືອນຮ້າງແລ້ວນີ້ ໂອ້ຍ. ເນາະ. ເປັນເຮືອນຮ້າງເລີຍ. ຮ້າງເລີຍ ບໍ່ມີຄົນຢູ່ເລີຍ. ນີ້ຍັງມີຄົນຢູ່ຢູ່ເດ້ພີ່ນ້ອງເອີຍ. ນີ້ບ້ານເຂົາເຈົ້ານີ້ໃກ້ພູເດ້ພີ່ນ້ອງ ໃກ້ພູເນາະ. ລິດຮ່ອມນີ້ເປັນໂນນພູໝົດພີ່ນ້ອງ ເປັນໂນນພູໝົດເດ້. ເອົາພາບບັນຍາກາດແຖວບ້ານໃນຊົນນະບົດເນາະ ເອົາມາຝາກມາຕ້ອນພີ່ນ້ອງໝົດທຸກຄົນນະເນາະ. ເລົ້າເຂົາເຈົ້ານີ້ກະຊິໃຫຍ່ໆເດ້ເນາະ ຊົນເຜົ່າບລູເຂດນີ້ເນາະ. ເຮົາປູກຜັກປູກຫຍ້າເນາະ ເພາະວ່າເຂດຊົນນະບົດນີ້ບໍ່ຄ່ອຍໄດ້ໄປຊື້ໃນເມືອງ ມັນໄກເຕີບນະພີ່ນ້ອງ. ປູກຜັກປູກຫຍ້າກິນເອງເນາະ ດຸຫົດມັນກະງາມພີ່ນ້ອງ. ໃສ່ນ້ຳໄດ້ເດີ ຫົດກະເນາະ ເພາະວ່າໄຟຟ້າມັນມາຮອດມາເຖິງແລ້ວເນາະ. ນີ້ລາວອະນາໄມເດີ່ນບ້ານລາວເນາະ. ຈູດຂີ້ຫຍົງຂີ້ເຫຍື້ອເນາະ. ປູກມັນຕົ້ນແລ້ວແລ້ວບໍ່? ແລ້ວແລ້ວປີນີ້ເນາະ. ພໍດີແລ້ວຝົນຕົກ ພໍດີກຳລັງງາມ. ຄືຊິຕົກດີຢູ່ຝົນແຖວນີ້ເນາະ ເບິ່ງຫຍ້າເບິ່ງຫຍັງຂຶ້ນໝົດແລ້ວເນາະ. ລາວອະນາໄມເດີ່ນບ້ານນະ ເຮືອນຊານລານແປມື້ນີ້ ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປເນາະ. ອະນາໄມເດີ່ນບ້ານ ຫຼັງຈາກປູກມັນຕົ້ນແລ້ວ ບໍ່ໄດ້ເຮັດເຂົ້າ ບໍ່ໄດ້ເຮັດໄຮ່ບໍ່? ປູກເຂົ້າ ເຮັດແລ້ວເນາະ. ນານີ້ກໍນາຊຸມເຈົ້າບໍ່ ຄືເຮືອນນີ້? ໂອ້ຍ ຊັ້ນເຊື່ອຄຳຄັກເນາະ ຄັນເປັນນາຊຸມເຈົ້າເອງຫັ້ນນະ. ນີ້ພີ່ນ້ອງ ອັນນີ້ພູເນາະ ເຂົາປຸໄວ້ເປັນພູຂຽວມາກເລີຍທຸກຄົນ. ບາງເຮືອນກໍບໍ່ມີ ບາງເຮືອນກໍມີເນາະ ນີ້ເນາະ. ໂອ້ ມັນຊິບໍ່ເປັນຫຍັງບໍ່ພູນີ້ ຈູດໄກແທ້ ບໍ່ເປັນຫຍັງບໍ່? ເຈົ້າກໍຂຽວມາກບໍ່ ເຈົ້າກໍ? ຈັກພໍຍັງມີພູແລ້ວເນາະ ຂຽວມາກ. ໂອ້ ໄດ້ຂອງຫຼິ້ນຫຍັງນີ້ນະ? ວ້າ ໄດ້ລົດຄັກແທ້ເຮີ້ຍ. ອະນາໄມໜ້າບ້ານເນາະ. ນີ້ພີ່ນ້ອງ ລົດໄຖນີ້ຫຼັກໆ ເຂົາເຈົ້າໃຊ້ເນາະ ເວລາແກ່ເຄື່ອງຂອງວັດຖຸອຸປະກອນເນາະ ໄປໄຮ່ໄປນາ ໄປໄຮ່ໄປສວນເນາະ. ແຕ່ບາງເຮືອນກໍຍັງບໍ່ມີຢູ່ພີ່ນ້ອງ ໝູ່ບ້ານເຂດນີ້ເນາະ. ເພື່ອຊິໄດ້ລົດໄຖຄັນໜຶ່ງ ແມ່ນງ່າຍແຫຼະຄູ່ມື້ນີ້. ເອົ້າ ມີຜູ້ຢູ່ຢູ່ບໍ່ນີ້? ຄືມີຄົນຢູ່ໃດ໋. ເລີ່ມເປັນເຮືອນຄົວ. ສະບາຍດີຜູ້ສາວ. ດີ ຮັກເອດໄປເລີຍແຫຼະ. ຮະ ເອົາໄປເຊີແລ້ວນະ. ເອົາ ບໍ່ແມ່ນເຮືອນເຈົ້າບໍ່ນີ້? ເອົາ ເຮືອນເຈົ້າຄືລົງມາຈາກຝັ່ງເລີນີ້? ພາກັນເຮັດກິນຫຍັງນະ? ເຮັດກິນຂຽດ. ເຮັດກິນຂຽດ. ໄປການມື້ຄືນນີ້ບໍ່? ແມ່ນ. ໄດ້ຫຼາຍເຕີບບໍ່? ໄດ້ ເຄິ່ງກະຕິກ. ໄປການກັບໃຜ? ກັບເຂົາ? ກັບໝູ່. ກັບໝູ່ບໍ່? ພໍ່ແມ່ເຈົ້າບໍ່ຢູ່ເຮືອນ? ແມ່ເຖົ້າ. ແມ່ເຖົ້າ. ນັ້ນໃດ. ເລົ່າດັງ ເລົ່າເຮືອນໂຄ້ຊຸມເຈົ້າບໍ່ນະ? ເປັນເຮືອນໂຄ້. ອັນນີ້ແຫຼະເຮືອນເຍີ. ເຮືອນຢູ່. ເຮືອນຢູ່. ເຮືອນໃຫຍ່ຫັ້ນແຫຼະ ເຮືອນຢູ່ ເຮືອນນອນນະພີ່ນ້ອງເນາະ. ຊື່ນີ້ເລີຍເຈົ້າ? ກັນ. ສາວກັນພີ່ນ້ອງເນາະ. ສາວກັນ. ສ້າງຄອບຄົວແລ້ວບໍ່? ຍັງ. ຍັງໂສດຢູ່. ສາວກັນພີ່ນ້ອງ ສາວໂສດ ສາວບ້ານຫ້ວຍຊານເນາະ. ພາສາຜູ້ໄທກໍເຂົ້າໃຈດີເນາະ. ເຂົ້າໃຈຢູ່. ຢູ່ບໍ່ຄຳບໍ່? ຄືໄດ້ຊຸດບໍ່ຄຳມາໃສ່? ມາເຮັດວຽກອະນາໄມ. ອະນາໄມ. ຊ່ວງພັກບໍ່ດຽວນີ້? ພັກ. ຮຽນຈົບແລ້ວເນາະ? ບໍ່ຈົບ. ບໍ່ຈົບ. ເຂົ້າເຮັດວຽກອະນາໄມ ເຂົ້າເຫິງແລ້ວບໍ່? 2 ປີ. ເຂົ້າ 2 ປີແລ້ວ. ໂອ້ ກໍດີແລ້ວ ໄດ້ເຮັດວຽກເຮັດງານທຳເນາະ. ໄກ່ກໍມີແຕ່ໄກ່ໄປເລີຍ. ໄກ່ ໄກ່ລະ. ໄກ່ລະໄປກໍດີແລ້ວ ຢູ່ນີ້ເຂົາຢູ່ຈຸດຊຸມເມືອງວັງ ເຂົາຢູ່ຕ່າງເມືອງຕ່າງແຂວງແຮ່ງຍາກແລ້ວ. ແມ່ນ. ອາຍຸໄດ້ຈັກປີລະ? 15 ປີ. 20 ປີ. ຫາກະ 20 ປີ ຍັງໂສດຢູ່ພີ່ນ້ອງເນາະ. ສາວບ້ານປ່າ ແລະ ສາວກັນເນາະ ບ້ານໃນພູເຂົາພີ່ນ້ອງ. ບ້ານເພິ່ນກະຕັ້ງຢູ່ໃກ້ພູຜານະ. ພາບບັນຍາກາດງາມເນາະ ບ້ານເຈົ້າເນາະ. ງາມຢູ່. ສະຫງົບດີ ເປັນໜ້າທ່ຽວຊົມມື້ນີ້. ຄືວ່າດີໃຈຫຼາຍໆເນາະ ມາພໍ້ສາວກັນພີ່ນ້ອງ ບ້ານຫ້ວຍຊວານເນາະ. ຊູໄປດຸຢູ່ບໍ່ ໃນຕົວເມືອງ ເມືອງວິລະນີ້ ໄປດຸຢູ່ແລ້ວເນາະ? ໄປດຸແລ້ວ. ມັນບໍ່ໄດ້ໄກປານໃດເນາະ. ມີງານບຸນງານຫຍັງກໍໄປຫຼິ້ນໄປທ່ຽວບໍ່? ສ່ວນຫຼາຍໄປກັບໃຜ ຜູ້ບ່າວບໍ່? ໄປຜູ້ດຽວ. ໄປຜູ້ດຽວ? ເອົາ ບໍ່ຢ້ານບໍ່ຊະ? ຢ້ານຫຍັງ? ຮະ? ໄກໂລດ. ຍັງໄຄໄດ້ມີວຽກເຮັດງານທຳ ແລ້ວກໍຄືເວົ້າແຫຼະເນາະ. ເປັນແມ່ບ້ານບໍ່? ເປັນຫຍັງເກາະ? ເປັນແມ່ບ້ານອະນາໄມ. ແມ່ບ້ານອະນາໄມ. ເດືອນເທົ່າໃດ ພໍກຸ້ມກິນຢູ່ບໍ່? 2 ລ້ານປາຍ. 2 ລ້ານປາຍ. ກຸ້ມແຫຼະ ນ້ຳມັນລົດນີ້. 2 ລ້ານປາຍ ປະມານ 3,000 ບາດເນາະ. ສາວສູ້ຊີວິດຜູ້ໜຶ່ງພີ່ນ້ອງ. ອັນນີ້ກະມາເຫັນລາວກະມີຄວາມດຸໝັ່ນເນາະ ທະເຍີທະຍານ ຫາເຮັດວຽກເຮັດງານນະ. ເງິນເດືອນພຽງແຕ່ 3,000 ປາຍນີ້ແຫຼະພີ່ນ້ອງ. ບໍ່ຄິດຈະໄປເຮັດງານຢູ່ໄທບໍ່ຊະ? ຄິດຢູ່ ແຕ່ວ່າ ບໍ່ມີເງິນເຮັດບັດໄປບໍ່? ບໍ່ມີຄົນແລ່ນໃຫ້ ແລ້ວກໍບໍ່ມີເງິນ. ເງິນບໍ່ພຽງພໍເນາະ. ໃຈກໍຈະໄປຢູ່ເນາະ. ສົມມຸດຜູ້ບ່າວຝັ່ງໄທສົນໃຈເນາະ ທັກມາ ຢາກມາຢ້ຽມມາຢາມ ຍິນດີຕ້ອນຮັບຢູ່ບໍ່? ມາໄດ້ເນາະ. ຍິນດີຕ້ອນຮັບເນາະ. ຜູ້ບ່າວຝັ່ງໄທ ຫຼືວ່າຕ່າງປະເທດເນາະ ທາງອາເມລິກາ ຢາກມາຂໍເປັນແຟນອີ່ຫຍັງນະ ຕິດຕໍ່ມາທາງໃດ? ມີເຟສມີລາຍບໍ່? ມີ ມີແອັບກັບເຟສ. ຊື່ເຟສແນວໃດ? ຊື່ເຟສແນວໃດ? ຊື່ເຟສເຈົ້າ? ທີ່ໃຫ້ໄປໃຈທາງນັ້ນ. ຫື? ທີ່ໃຫ້ໄປໃຈທາງນັ້ນ. ທີ່ໃຫ້ໄປໃຈທາງນັ້ນ ພາສາໄທ. ໂອ້ ຊິເຫັນບໍ່ເນາະ ບາດນີ້ຊິຄົ້ນຫາເຫັນບໍ່ເນາະ. ທີ່ໃຫ້ໄປໃຈທາງນັ້ນບໍ່? ແມ່ນ. ທີ່ໃຫ້ໄປໃຈທາງນັ້ນນະພີ່ນ້ອງ ພາສາໄທເນາະ ສາວກັນນະ ເພິ່ນກະຍິ້ມຫວານເນາະ ນະ. ຊ້າງເຜືອກໃນປ່າເລິກພີ່ນ້ອງ ໄດ້ມາຮອດຈອດເຖິງນີ້ມາເຫັນ ອັນນີ້ເປັນເຮືອນຂອງລາວເນາະ ເຮືອນຂອງລາວ. ໂຕນັ້ນບໍ່ແມ່ນບໍ່? ເຮືອນໃຜໂຕຫຼັງໃຫຍ່ນະ? ເຮືອນເຂົາ. ເຮືອນເຂົາ. ອັນນີ້ເປັນເຮືອນເຈົ້າ. ແມ່ນ. ອັນນີ້ເປັນເຮືອນຂອງສາວກັນນີ້ເນາະພີ່ນ້ອງ. ເພິ່ນກໍເປັນວິຖີແບບບ້ານໆນະພີ່ນ້ອງນະ. ເຮືອນລາວກໍມີໃນໃຫຍ່ເພີເນາະ ພຽງແຕ່ແປດເສົາຊ້ຳພີ່ນ້ອງ. ເສົາທີເກົ້າຢູ່ກາງບໍ່ມີເນາະ. ເຮືອນຫຼັງເລັກໆນ້ອຍໆເນາະ. ເຮືອນຄົວກະມັນຊິເພແລ້ວເນາະ ເຮືອນຄົວເນາະ ເພແລ້ວເຮືອນຄົວລາວກະພີ່ນ້ອງເອີຍ. ກະໜ້າອີ່ຕົນສົງສານເນາະ ລາວກະມີຄວາມດຸໝັ່ນຂະຫຍັນພຽນເນາະ. ຢູ່ນຳແມ່ເຖົ້າບໍ່? ເຂົາ ອີ່ພໍ່ອີ່ແມ່ເຈົ້າເດ້ຊະ? ເອົາຜົວຢູ່ບ້ານອ່າງຄຳ. ແມ່ເຈົ້ານະໄປເອົາຜົວໃໝ່? ເອົາຜົວໃໝ່ຢູ່ບ້ານອ່າງຄຳ. ອັນພໍ່ເຈົ້າເດ້ຊະ? ປະຢູ່. ປະກັນແລ້ວ. ບໍ່ເຂົ້າໃຈກັນເນາະ ຢູ່ນຳກັນບໍ່ໄດ້ກໍປະກັນ. ອັນນີ້ກໍເຮືອນເຂົາບໍ່ນີ້ກະ? ເຮືອນເຂົາ ແລ້ວກໍເຮັດໃໝ່. ເຂົາໄດ້ເງິນໄດ້ຄຳ ເຂົາກໍນຳມືສ້າງມືສາເດ້ເນາະ. ເຈົ້າເຫິງບໍ່ເລີຍຊິສ້າງຊະ? ຍັງບໍ່ມີຜົວ. ຖ້າໄດ້ແຟນໄດ້ຜູ້ບ່າວແລ້ວເນາະ. ແມ່ນ. ສ້າງຄອບຄົວໄປແລ້ວເນາະ. ກໍມີຜູ້ບ່າວມາຈີບມາຫຍັງ ເຄີຍມາຈີບຢູ່ບໍ່? ບໍ່ມີ. ບໍ່ມີເລີຍ. ໂອ້ ໂສດມາຮອດ 20 ປີແລ້ວພີ່ນ້ອງ ອາຍຸ 20 ປີເນາະ 20 ປີນະ ຄົນນະ. ມາເຫັນນາງຟ້າເນາະ ຖືວ່າມື້ນີ້ກໍດີມົກດີໃຈແລ້ວ ໄດ້ມາລຶ້ງມາເຄີຍ ສາວກັນເນາະ ຢູ່ບ້ານຫ້ວຍຊານພີ່ນ້ອງ ສາວບ້ານປ່າເນາະ ກໍດີມົກດີໃຈຫຼາຍໆເນາະ. ຖ້າວ່າພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວ ຫຼືຕ່າງປະເທດ ຢູ່ສະຫະລັດເນາະ ຢູ່ໃສກໍແລ້ວແຕ່ເນາະ ຢາກທັກຫານ້ອງ ຫຼືວ່າຢາກມາສຳຜັດວິຖີຊີວິດຂອງຊາວບ້ານຂອງລາວເນາະ ເພິ່ນກໍເປັນແມ່ບ້ານ ບາງຊ່ວງກໍໄປເຮັດວຽກນຳເຂົາເຈົ້ານະພີ່ນ້ອງ. ພັກ 7 ມື້ບໍ່? ພັກ 7 ມື້ ເຮັດ 21 ພັກ 7 ເຮັດ 21 ພັກ 7 ເດືອນໜຶ່ງພັກ 7 ວັນ ກໍດີຢູ່ເດ້ ສະແດງວ່າເພິ່ນໄລ່ເຮີເປັນວັນເສົາວັນທິດພັກ ແລ້ວມາໂຮມກັນ ແບບງານແຕ່ກ່ອນນີ້ແຫຼະ ແມ່ນ ໄປເຮັດງານກັນ ກໍຍັງດີຢູ່ເນາະ ແຕ່ວ່າເງິນເດືອນແຫຼະມັນບໍ່ກຸ້ມກິນ ແລ້ວພໍແຕ່ກຸ້ມຕົວເອງເດ້ ອັນນັ້ນແຫຼະ ຊ່ອຍພໍ່ຊ່ອຍແມ່ບໍ່ໄດ້ ນ້ຳມັນລົດທ່ຽວ ຊື້ຂອງກິນແດ່ ໝົດເປັນລ້ານແລ້ວ ນ້ຳມັນລົດທ່ຽວກະ ແມ່ນ ນ້ຳມັນແພງທັງຄູ່ມື້ນີ້. ເອົາ ສູ້ໆ ອັນນີ້ບໍ່ລົດໄປການນະ? ລົດເຂົາອີກນີ້ກະ ແມ່ນ ເຈົ້າກໍຂີ່ລົດຈັກແລ້ວວ່າໄປການ? ລົດຈັກ ລົດປ້າຂາວ. ນີ້ພີ່ນ້ອງເອີຍ ໜ້າຕົນສົງສານເນາະ. ກິນເຂົ້າແລ້ວບໍ່ ເຂົ້າເຊົ້ານີ້? ກິນ ກິນກັບພີເລີ? ໜໍ່ໄມ້ ກິນກັບໜໍ່ໄມ້ ອາຫານຫຼັກໆເຂົາເຈົ້ານະ ໜໍ່ໄມ້ເນາະ. ບາງເພິ່ນນັ້ນກໍກິນກັບແກງຜັກຂະ ຜັກເນົ່າ ຫຼັກໆເນາະ. ໄປ ພາໄປຫາປູ່ຫາຍ່າຫາແມ່ເຖົ້າເຈົ້ານີ້ ຂຶ້ນເຮືອນຄົວນະ. ຫາໜໍ່ໄມ້ ເອີ ບໍ່ ເຈົ້ານີ້ຍ່າງພາໄປຂຶ້ນເຮືອນຄົວນະ ບາງເລີນີ້ ຂ້ອຍຈະສຳພາດເຈົ້າມາ ໄປໄດ້ບໍ່? ໄປ ຍ່າງ ເຈົ້າຍ່າງກ່ອນ ເນາະ. ເຮືອນຂອງລາວກໍເປັນເຮືອນຫຼັງນ້ອຍໆນະພີ່ນ້ອງ ບໍ່ໃຫຍ່ປານໃດເນາະ ສາວກັນນີ້ເນາະ. ອັນນີ້ເປັນເຮືອນຄົວເຈົ້າເນາະ. ເອີ ເປັນເຮືອນຄົວຂອງລາວນະ. ສະບາຍດີພໍ່ເຖົ້າແມ່ເຖົ້າ. ຢູ່ກັບພໍ່ເຖົ້າແມ່ເຖົ້າເຈົ້າເນາະ. ເອີ ແມ່ໄປເອົາຜົວປະ ໄປເອົາຜົວແລ້ວແມ່ນະ ໄປເອົາຜົວ ໄປເອົາພໍ່ໃໝ່. ໂອ້ຍເນາະ ບໍ່ໄດ້ນອນຢູ່ນີ້ຕິ ກາງຄືນນະ ນອນຢູ່ພຸ້ນ. ເອີ ພໍໄດ້ບ່ອນເຮັດຢູ່ເຮັດກິນເນາະ. ມັນຊິພັງຊິເພໄດ້ນີ້ໄດ໋. ບັດຝົນຕົກນີ້ແຫຼະນີ້ ຍາກຂຶ້ນ ບັດຝົນຕົກນີ້ແຫຼະຊິຍາກນີ້ເນາະ ຢູ່ຍາກນະ ມັນໂຫ່ເດ້ນີ້. ໂອ້ຍເນາະ ບໍ່ມີຮອດແນວມຸງເນາະພີ່ນ້ອງເອີຍ. ເອີ ທຸກຍາກອີ່ຫຼີ ເອີ ທຸກຍາກແຫຼະ ໜ້າເຫັນໃຈເດ້ພີ່ນ້ອງ. ພໍ່ເຖົ້າກໍແມ່ເຖົ້າເນາະ ຢູ່ ຍັງໄຄແຕ່ໄດ້ຫຼານສາວ ຢູ່ນຳເນາະ ພໍໄດ້ຜູ້ເຮັດຢູ່ເຮັດກິນນຳແດ່ ຊ່ອຍເຫຼືອກັນເນາະ. ເອີ ພີ່ນ້ອງ ນີ້ແຫຼະຄົນເຮົາ ຖານະມັນບໍ່ຄືກັນເດ້ພີ່ນ້ອງເອີຍ ໜ້າເຫັນໃຈສົງສານເນາະ. ເອີ ໝູ່ບ້ານແຫ່ງນີ້ກໍໄດ້ ຄືວ່າບັດເຂົ້າພັດຄືວ່າໄດ້ແທ້ໆເນາະ ແຕ່ເຮືອນຂ້າງໆນີ້ກະມີແນວເຮັດນີ້ແຫຼະ ຈັກຊິເຮັດແນວໃດເນາະ ປູກມັນຕົ້ນກໍເປັນລາຄາເນາະ ເຖົ້າແລ້ວຈັກຊິເຮັດຫຍັງໄດ້ເນາະ. ເອີ ບໍ່ມີແຮງເຮັດແຫຼະ ອາໄສແຕ່ຫຼານຜູ້ນີ້ພັດເງິນເດືອນກໍໜ້ອຍດຽວນີ້ ເລີຍຊິກຸ້ມກິນຊະບາດນີ້. ສູ້ຊົນໄປແຫຼະເນາະ. ເອີ ຫາກະຊື້ບໍ່ໂຮງສີນີ້? ຫາກະຊື້. ມັນຍາກເດ້ເນາະ ຈັກຊິໄປສີໃນໃສເນາະ ອາໄສໂຮງສີນ້ອຍນີ້ແຫຼະເນາະ ພໍໄດ້ແຖມຊຸມຊົນໄປແລ້ວ. ມາຊົມບັນຍາກາດ ຕິດຕາມຮັບຊົມເນາະ ວິຖີຊາວບ້ານຂອງບ້ານຫ້ວຍຊານເນາະ ຊາວກັນພີ່ນ້ອງ. ເຮືອນລາວກໍຫຼັງເລັກໆເນາະ ຫຼັງບໍ່ໃຫຍ່ ຫຼັງນ້ອຍໆນີ້ພີ່ນ້ອງ. ມີແຕ່ແປດເສົາເນາະ ເສົາທີເກົ້າຫວ່າງກາງບໍ່ໄດ້ໃຊ້ເລີຍ. ເອີ ພີ່ນ້ອງເອີຍ ນີ້ແຫຼະ ກະໜ້າອີ່ຕົນສົງສານເນາະ. ໂອ້ ເຫັດເຄາະຄັກອີ່ຫຼີເນາະ ລົດແຖວນີ້ເນາະ. ໃຊ້ແລ້ວມັນເສຍໄດ໋ນີ້ເນາະ ອັນຕະລາຍເດ້ ແຮງກວ່າບ້ານເຮົາອີກ ຟັງວ່າ ຟັງວ່າແຮງກວ່າບ້ານເຮົາອີກວ່າ. ແຟນກໍບໍ່ທັນໄດ້ພີ່ນ້ອງເອີຍ ຜົວກໍບໍ່ທັນມີເນາະ. ເປີດໃຈຮັບຜູ້ບ່າວຝັ່ງໄທເນາະ ຄັນຢາກມາສຳຜັດຕົວຈິງ ຕິດຕາມຮັບຊົມເນາະ ກະທາງເຟສບຸກເພິ່ນເນາະ ພາສາໄທນີ້ພີ່ນ້ອງ. ໃນເລີກໍ ທີ່ໃຫ້ໄປໃຈທັງນັ້ນ ທີ່ໃຫ້ໄປໃຈທັງນັ້ນເນາະ ເຟສບຸກເພິ່ນເນາະ. ແອັດໄລນ໌ຫຍັງບໍ່ມີພີ່ນ້ອງເອີຍ. ທັງລາຍກໍໄດ້ ທັງວັອດແອັບກໍເນາະ ຢູທູບກໍບໍ່ມີເພິ່ນວ່າ ມີແຕ່ທາງນີ້ລະ ຕິດຕໍ່ມາກໍໄດ້ເນາະ ຫຼືວ່າມາຢ້ຽມມາຢາມເພິ່ນເນາະ ຢູ່ບ້ານຫ້ວຍຊວານ ເມືອງວິລະບູລີ ແຂວງສະຫວັນນະເຂດນະພີ່ນ້ອງ. ຖານະກໍຍັງຄ່ອນຂ້າງລຳບາກຫັ້ນແຫຼະພີ່ນ້ອງ ຄືເຫັນແລ້ວເນາະ ສູ້ເພື່ອຊີວິດໃຫ້ກໍໄດ້ ເລີກກະຂອບໃຈຫຼາຍໆເດີ. ມື້ໜ້າຊິມາຢ້ຽມມາຢາມໃໝ່ເນາະ ແລ້ວກໍຂໍມົກຂອບໃຈຫຼາຍໆ ທີ່ໄດ້ສະຫຼະເວລາເນາະ ມາສຳພາດ ໃຫ້ສຳພາດເນາະ ໃຫ້ໂອ້ລົມ. ຍັງໂສດ ຍັງບໍ່ມີແຟນພີ່ນ້ອງ ຖ້າພີ່ນ້ອງຝັ່ງໄທຝັ່ງລາວສົນໃຈ ຫຼືວ່າຕ່າງປະເທດ ສະຫະລັດເນາະ ກໍຕິດຕໍ່ມາໄດ້ພີ່ນ້ອງເອີຍ ຄືເວົ້າແຫຼະເນາະ ມັນສວາຍໆແລ້ວນີ້ ກໍຢ້ານເພິ່ນໄປວຽກໄປງານ. ຂອບໃຈຫຼາຍເດີ ບາຍບາຍ ບາຍ FC ເດີ ບາຍບາຍ.